ນີ້ຄະນະພັກຄະນະນຳ ຂັ້ນຮາກຖານຫຼາຍບ່ອນຂະແໜງການທີ່ຢູ່ສູນກາງ ແລະ ທ້ອງຖິ່ນນີ້ ຍັງບໍ່ກຳແໜ້ນເນື້ອໃນຈິດໃຈວາລະແຫ່ງຊາດ. ວ່າຄະນະນຳນີ້ ຄັນວ່າບໍ່ກຳແໜ້ນສ່ຳນີ້ນີ້ກໍຍາກແຫຼະ 3 ປີແລ້ວຍັງກຳບໍ່ແໜ້ນຢູ່ນີ້ ຂ້າພະເຈົ້າກໍຄິດຍາກນຳ. ວ່າຄະນະນຳນີ້ ຄັນວ່າບໍ່ກຳແໜ້ນສ່ຳນີ້ນີ້ກໍຍາກແຫຼະ ແລ້ວມາໃໝ່ໆນີ້ ຄືວ່າຕົກລົງອີກ ບາງກ່ອນນີ້ເຮັດບໍ່ຄັກ ມີແຕ່ຕຳຫຼວດເຮັດ ແຕ່ງຕັ້ງເບິດເນາະ ຄະນະລັດຖະບານ ເວົ້າລວມແລ້ວຢູ່ໃນສະມາຊິກລັດຖະບານ ເອົາຮອງລັດຖະມົນຕີມາເປັນຄະນະນຳກັນເບິດ ໄດ້ເຜີຍແຜ່ ແລ້ວກໍມອບໝາຍໜ້າທີ່ລະອຽດເບິດແຫຼະ ໃຫ້ແຕ່ລະຄົນເນາະ. ກໍມັນບໍ່ແມ່ນວຽກຂອງຕຳຫຼວດຜູ້ດຽວໃດ ມັນແມ່ນນຳກັນເນາະ. ເຈົ້າແຂວງກໍເປັນຄະນະໄດ້ເດ້ ເປັນຄະນະລະດັບຊາດ. ວັນນີ້ເຈົ້າແຂວງກໍເປັນຄະນະລະດັບທ້ອງຖິ່ນ ເປັນປະທານຢູ່ຫັ້ນ ແລ້ວຮອງປະທານກໍເປັນປະທານສະພາແຂວງຢູ່ຫັ້ນ. ແຕ່ວ່າຂ້າພະເຈົ້າກໍສຸດທີ່ດີໃຈທີ່ທາງຜູ້ແທນໄດ້ເປັນຫ່ວງເປັນໃຍຕໍ່ວຽກງານດັ່ງກ່າວ ແລະ ວຽກງານດັ່ງກ່າວນີ້ເປັນວຽກງານທີ່ຍາກ ແລະ ກໍສັບສົນ ໃນເງື່ອນໄຂສະພາບເສດຖະກິດ ກໍຄືປະເທດຊາດຂອງພວກເຮົາຖືກວິກິດການທາງດ້ານເສດຖະກິດການເງິນ ຫຼືວ່າບັນຫາອັດຕາແລກປ່ຽນ, ບັນຫາຊີວິດການເປັນຢູ່ເນາະ ແລະ ວຽກງານປ້ອງກັນຄວາມສະຫງົບນີ້ກໍແຮ່ງນັບມື້ນັບສູງຂຶ້ນ ແຮ່ງຫຼາຍຂຶ້ນ ແລະ ພວກເຮົານີ້ບໍ່ພຽງແຕ່ເຮັດວຽກງານຕ້ານຢາເສບຕິດຢ່າງດຽວໃນປັດຈຸບັນນີ້ ຖືວ່າມີທຸກບັນຫາທີ່ເຂົ້າມາໃນປັດຈຸບັນ. ກຳລັງພວກເຮົານີ້ມີນ້ອຍ ແຕ່ກໍເຮັດຢ່າງເອົາຈິງເອົາຈັງ ສົມວ່າເປັນກຳລັງທີ່ໄວ້ໃຈໄດ້ຂອງພັກ ແລະ ລັດ, ເປັນເຄື່ອງມືຜະເດັດການກຳມະຊີບຂອງພັກ ແລະ ພວກເຮົາກໍມີຄວາມຈົງຮັກພັກດີຕໍ່ພັກ, ຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນຢ່າງເດັດດ່ຽວເດັດຂາດຫັ້ນແຫຼະ. ແຕ່ວ່າບັນຫາຢາເສບຕິດນີ້ຍັງແຜ່ລາມ ແລະ ຕາມມະຕິ 02 ເພິ່ນເວົ້າອັນມື້ກ່ອນ ຫຼືວ່າຄຳສັ່ງ 02 ກັບອັນມະຕິ 04 ຂອງສະພາມື້ກ່ອນ ວ່າໃຫ້ພວກເຮົາເຮັດຮອດປີ 2023 ແຕ່ວ່າມັນບໍ່ແລ້ວເນາະ. ຮອດປີ 2003 ພວກເຮົາສະຫຼຸບ ເຊີນມາເບິດ ບັນດາທ່ານເຈົ້າແຂວງ ບັນດາລັດຖະມົນຕີ ສະຫຼຸບກັນ ແຕ່ວ່າສະຫຼຸບແລ້ວມັນຍັງບໍ່ເບິດ ບໍ່ເບິດ ພວກເຮົາກໍຂໍສືບຕໍ່ ສືບຕໍ່ເຮັດອີກ. ແຕ່ວ່າສືບຕໍ່ເຮັດນີ້ ຊິມີໜ້ອຍບໍ່? ແຮ່ງບໍ່ໜ້ອຍ ແຮ່ງຫຼາຍຂຶ້ນຕື່ມ. ແຕ່ວ່າເປັນຫຍັງມັນຈັ່ງເປັນແນວນີ້ເນາະ? ຈັ່ງຊັ້ນຈຶ່ງມີບັນຫາຄຳຖາມທີ່ບັນດາທ່ານໄດ້ຖາມມານີ້ ຂ້າພະເຈົ້າຂໍຕອບຄຳຖາມ ຕໍ່ຄຳຖາມສີ່ຄຳຖາມ. ຄຳຖາມອັນທີໜຶ່ງນີ້ ມາຮອດປັດຈຸບັນນີ້ ຄະນະພັກຄະນະນຳ ຂັ້ນຮາກຖານຫຼາຍບ່ອນຂະແໜງການທີ່ຢູ່ສູນກາງ ແລະ ທ້ອງຖິ່ນນີ້ ຍັງບໍ່ກຳແໜ້ນເນື້ອໃນຈິດໃຈວາລະແຫ່ງຊາດເນາະ. ແຕ່ໂຕນີ້ຂ້າພະເຈົ້າຄິດວ່າຄະນະນຳນີ້ ຄັນວ່າບໍ່ກຳແໜ້ນສ່ຳນີ້ນີ້ກໍຍາກແຫຼະ 3 ປີແລ້ວຍັງກຳບໍ່ແໜ້ນຢູ່ນີ້ ຂ້າພະເຈົ້າກໍຄິດຍາກນຳເນາະ. ແລ້ວກໍຊິເຮັດແນວໃດເນາະ ເພື່ອໃຫ້ການນຳ ແລະ ຊີ້ນຳໃຫ້ມີຄວາມເປັນເອກະພາບ, ຄວາມຮັບຮູ້ເຂົ້າໃຈໃນການກະທຳຕົວຈິງໃນທົ່ວລະບົບການເມືອງ, ໃນທົ່ວສັງຄົມນີ້. ສຳລັບ ປກສ ພວກຂ້າພະເຈົ້ານີ້ໄດ້ປະຕິບັດຄົບຖ້ວນຕາມການຕົກລົງຂອງທາງເທິງ ໄດ້ມາຈັດວາງເປັນແຜນວຽກນີ້ຫົກວຽກລະອຽດ. ຈາກນັ້ນແລ້ວກະທາງນາຍົກລັດຖະມົນຕີມອບວຽກລະອຽດເບິດໃຫ້ແຕ່ລະແຂວງ, ໃຫ້ແຕ່ລະກະຊວງ. ແລ້ວມາໃໝ່ໆນີ້ຄືວ່າຕົກລົງອີກ, ບາງກ່ອນນີ້ເຮັດບໍ່ຄັກ ມີແຕ່ຕຳຫຼວດເຮັດ ແຕ່ງຕັ້ງເບິດເນາະ ຄະນະລັດຖະບານ ເວົ້າລວມແລ້ວຢູ່ໃນສະມາຊິກລັດຖະບານ ເອົາຮອງລັດຖະມົນຕີມາເປັນຄະນະນຳກັນເບິດ ໄດ້ເຜີຍແຜ່ ແລ້ວກໍມອບໝາຍໜ້າທີ່ລະອຽດເບິດແຫຼະ ໃຫ້ແຕ່ລະຄົນເນາະ. ແຕ່ວ່າມາຮອດມື້ນີ້ນີ້ ເຂົາຊິເຄື່ອນໄຫວສ່ຳໃດສ່ຳໃດນີ້ ຈັ່ງກວດກາຕື່ມເນາະ. ເຫັນວ່າວິທີນີ້ພວກຂ້າພະເຈົ້າວ່າ ເພື່ອໃຫ້ຄະນະນຳ, ຄະນະຮາກຖານ ທັງສູນກາງ ແລະ ທ້ອງຖິ່ນ ກຳໄດ້ເນື້ອໃນຈິດໃຈວາລະແຫ່ງຊາດນີ້ ພວກເຮົາຕ້ອງໄດ້ເພີ່ມທະວີໂຄສະນາຂົນຂວາຍຕື່ມຫັ້ນແຫຼະ. ແຕ່ວ່າເພີ່ມທະວີໂຄສະນາຂົນຂວາຍນີ້ ກະມັນບໍ່ແມ່ນວຽກຂອງຕຳຫຼວດຜູ້ດຽວໃດ ມັນແມ່ນນຳກັນເນາະ. ເຈົ້າແຂວງກໍເປັນຄະນະໄດ້ເດ້ ເປັນຄະນະລະດັບຊາດ. ວັນນີ້ເຈົ້າແຂວງກໍເປັນຄະນະລະດັບທ້ອງຖິ່ນ ເປັນປະທານຢູ່ຫັ້ນ ແລ້ວຮອງປະທານກໍເປັນປະທານສະພາແຂວງຢູ່ຫັ້ນ ເປັນຄະນະນຳກັນເນາະ. ຄັນໂຄສະນານີ້ກໍຊ່ວຍກັນໂຄສະນາ ແຕ່ວ່າພວກເຮົານີ້ໄດ້ເຮັດເບິດແລ້ວ ຕຳຫຼວດນີ້ ບໍ່ຈັກແຜ່ນພັບ ບໍ່ຈັກໂປສເຕີ ບໍ່ຈັກລະຄອນສັ້ນ ບໍ່ຈັກບົດເພງ ບົດກາບກອນ ບົດລະຄອນ ລວມທັງໂຄສະນາຂຶ້ນປ້າຍໃຫຍ່ໆທົ່ວປະເທດ ພວກເຮົາກໍເຮັດຕະຫຼອດທຸກມື້. ລາຍການໂທລະພາບຂອງກອງທັບ ຂອງກະຊວງ ປກສ ນີ້ ກ່ອນຈະເວົ້າອີ່ຫຍັງກໍຢ່າ ຕ້ອງວ່າເອົາຄຳຂວັນຂອງຢາເສບຕິດນີ້ອອກມາກ່ອນ. ຢາເສບຕິດເປັນຜົນຮ້າຍບໍ່ ທຳລາຍເຖິງຈິດປະສາດ ທຳລາຍຜູ້ຄ້າຈິບຫາຍ ຜູ້ກິນແລ້ວວາຍວອດ ຫຍັງເຮົາໄດ້ເວົ້າເບິດແລ້ວຢູ່ໃນຫັ້ນ ໂຄສະນາຫັ້ນນະເນາະ ເປັນແນວນັ້ນ. ຖືວ່າຜົນຮ້າຍນີ້ໄດ້ເວົ້າເບິດແລ້ວເນາະ. ຈັ່ງຊັ້ນລະ ເພື່ອສ້າງຄວາມເປັນເອກະພາບໃຫ້ເຂົາເຈົ້າເຂົ້າຮູ້ເຂົ້າໃຈ ແລະ ມີການກະທຳຕົວຈິງຢູ່ໃນທົ່ວລະບົບການເມືອງນີ້ ພວກເຮົາກໍມີຕັ້ງແຕ່ວ່າພ້ອມກັນສຶກສາອົບຮົມ ໂຄສະນາ ຂົນຂວາຍເນາະ ປັບປຸງເນາະ ແລ້ວກໍກໍ່ສ້າງຮາກຖານ. ດຽວນີ້ພວກເຮົາເອົາກຳລັງຮາກຖານນີ້ລົງ ຢູ່ມີ 11 ຫົວໜ່ວຍລົງຮາກຖານໃນທົ່ວປະເທດນີ້ ມີ 1000 ກວ່າຄົນ ກໍໄດ້ນຳໃຊ້ຈຸນີ້ຕື່ມ ແລ້ວເຮົາກໍໄດ້ຊີ້ນຳບັນດາກອງບັນຊາການຕຳຫຼວດຢູ່ແຕ່ລະແຂວງ ໃຫ້ລາຍງານທ່ານເຈົ້າແຂວງ ໃຫ້ລາຍງານປະທານປ້ອງກັນຊາດແຂວງນີ້ ໃຫ້ຈັດຕັ້ງຄະນະດັ່ງກ່າວນີ້ຂຶ້ນ ແລ້ວພ້ອມກັນຈັດຕັ້ງເຄື່ອນໄຫວໂຄສະນາ. ມີແຕ່ວິທີດຽວນີ້ແຫຼະ ມັນຈັ່ງຊິໄດ້ ຂ້າພະເຈົ້າວ່າ. ຈາກນັ້ນກໍກວດກາ ຄຳສັ່ງມີແລ້ວນີ້ ເລກທີ 04 ເລກທີ 10 ຂອງສະພາແຫ່ງຊາດນີ້ມີແລ້ວ, 02 ຂອງກົມການເມືອງນີ້, 07 ຂອງຄະນະປະຕິບັດງານຂອງຄະນະພວກເຮົານີ້ ແລະ ອື່ນໆອີກກໍມີເບິດ. ຕ່າງແຕ່ເພິ່ນວ່າເພິ່ນຊິຄົ້ນຄວ້າບໍ່ ຊິອ່ານບໍ່ ແລະ ຊິເຮັດຮ່ວມກັນບໍ່ເທົ່ານັ້ນເນາະ. ອັນນັ້ນແມ່ນວິທີການ ຂ້າພະເຈົ້າວ່າຕ້ອງເຮັດແນວນີ້ ເຂົາເຈົ້າຈັ່ງຊິເຂົ້າໃຈຢ່າງທົ່ວເຖິງເນາະ. ແຕ່ວ່າສຳລັບການນຳນັ້ນແມ່ນແນວນັ້ນ. ບັດນີ້